ກັບບັກບວບກ່ອນພີ່ນ້ອງ. ຫຼາຍຢູ່ແລ້ວ ບວບນີ້ກໍຫຼາຍ. ໃຊ້ຫຼາຍໜ່ວຍ ນີ້ໜ່ວຍໜຶ່ງ. ນັ້ນນີ້ກໍເປັນໝາກກົດເນາະ ດິບໆ. ຖ່າຍຢູ່ເທິງພີ້ເດີພີ່ນ້ອງເດີ. ຫາຊອກເບິ່ງບັກບວບ ແກ່ຫຼາຍລະ ກໍບໍ່ຢາກໃຫ້ມັນແກ່ຫຼາຍ. ໂອ້ໂຫຍ ເຫັນບໍ່ພີ່ນ້ອງ? ບັກບວບນ້ອຍ ຂ້ານ້ອຍກໍບໍ່ກ້າຂຶ້ນສຸດນີ້ດອກ. ເຂົ້າໄປນີ້ກໍໄດ້ຢູ່ ຢຽບນີ້ ຂາເຂົ້າໄປນະ ກໍຖ່າຍກ້ອງເນາະ. ວັນນີ້ຂຶ້ນມາເບິ່ງ ເບິ່ງມັນແກ່ເດ້ ຈັກເທົ່າໃດໜ່ວຍ. ດູນີ້ ໂຄໂລໂຄໂລ ມັນແກ່. ຫັ້ນເດ້ ເລາະໄປທາງບ້ານ ເບິ່ງເດ້ນີ້ ກະແກ່ນີ້ ເຫັນບໍ່? ໜ່ວຍບັກໃຫຍ່ນະ ບໍ່ໄດ້ເຫັນມັນໃດ໋ພີ່ນ້ອງ ສ່ຳໃດສ່ຳໜຶ່ງ ບໍ່ໄດ້ເຫັນມັນໃດ໋. ແກ່ຫຼາຍ ກິນບໍ່ທັນ ກິນບໍ່ເບິດ. ນີ້ເດ້ໜ່ວຍໜຶ່ງເດ້ ເຫັນບໍ່? ໄປເກັບທາງລຸ່ມກ່ອນ ມັນໄດ້ ບໍ່ຢາກໃຫ້ມັນແກ່ ບໍ່ຢາກໃຫ້ມັນ ໂອ້ຍ ໂຕນຂັ້ນໃດຊະລະ. ຂໍໂທດພີ່ນ້ອງ ກ້ອງຕີງປັບປັບໆໆ ຫາເລາະເກັບໄວ້ກ່ອນ. ເບິ່ງດູນີ້ ແກ່ໄປກະຕຶກກະຕຶກກະຕຶກ. ເບິ່ງດູນະ ໃກ້ໆຕາ ນີ້ກໍຊິເອົາໄວ້ກ່ອນ ພໍດີຊ່ຳນີ້ເດີ. ເລາະເກັບເບິ່ງ ບໍ່ຢາກໃຫ້ມັນແກ່ຫຼາຍ ມັນນະຫຼາຍພໍແຮງແລ້ວກໍແນວມາ. ໂອ້ ໄດ້ສອງໜ່ວຍ ບໍ່ໄດ້ເອົາແລ້ວແຫຼະ ສອງໜ່ວຍນະ. ເຫັນບໍ່ພີ່ນ້ອງ? ເກັບເອົາ. ສ່ຳນີ້ ສ່ຳນີ້ພໍດີດາກຂົ້ວ ແກງກະແຊບ. ເບິ່ງເດີ ຢູ່ນົມ ພໍດີແກງແຊບ. ເບິ່ງເດີ ບໍ່ໄດ້ເຫັນມັນຫຼາຍ ສ່ຳໃດສ່ຳໜຶ່ງ ໃບມັນຂຽວຄືກັນ. ຂ້ານ້ອຍກໍບໍ່ໄດ້ເຫັນມັນຫຼາຍນະ ຕົ້ນໆ ຫາເກັບໄວ້ ຢູ່ໃນຕູ້ກໍບັກຫຼາຍໆ ພຸ້ນນະພີ່ນ້ອງ ຕູ້ເຢັນ. ກະຢ່າຖ່າຍນະ ອ້ອມສວນອ້ອມຊານເຈົ້າຂອງນີ້ລະ. ຍອດຄືໝາກກຸດດາວະ ເບິ່ງດູ ຊິບໍ່ໄດ້ເອົາຄັນໄດມາຂຶ້ນຕົ້ນບໍ່ຫັ້ນ ແຕ່ມາຂຶ້ນຢູ່ ຊິໄດ້ຢື້ເອົາ. ເກັບທາງລຸ່ມກ່ອນ ນີ້ ບໍ່ຢາກໃຫ້ມັນແກ່ ເກັບໄປໄວ້. ເບິ່ງດູນີ້ ຄືຊິໄດ້ນີ້ ບໍ່ເຫັນນີ້ ແກ່ລະ ມັນໜ່ວຍສ່ຳນີ້ກໍແກງແຊບຢູ່ດອກ. ຕະເປາະຕະປະຢູ່ ໝາກຢູ່ໃນເຫງົາມັນ. ເລາະໄປທາງນີ້ກ່ອນ ຢ້ານມັນມີຢູ່ແຖວນີ້. ເລາະພຸ່ມນຳກັນເດີພີ່ນ້ອງ. ເດ້ໜ່ວຍນີ້. ໂອ້ຍ ລົກຫົວ. ໂອ້ my god ລົກຫົວໝຸ່ນເບິດ. ໂອ້ຍ ໝາກອັນນີ້ກະສຸກລະ ເກັບໄປໄວ້ກ່ອນ. ໝາກຂີ້ໄກ່ອັນນີ້ນະ ເປັນໝາກອັນ ຮາກຂີ້ໄກ່ ເກັບໄປໄວ້. ຄັນມັນກາຍຍາມເກັບແລ້ວກໍບໍ່ຢາກ ນີ້ເບິ່ງດູນີ້ ບໍ່ໄດ້ເຫັນໃຫ້ພີ່ນ້ອງ ຕຳຫົວຢູ່ກັນນະ. ຢູ່ເຄືອພຸ້ນນະບັກຫຼາຍໆ ເຮົາບໍ່ໄດ້ໄປເກັບພຸ້ນ. ປາດໂທ້ ເບິ່ງດູ ຖ່າຍພີ່ນ້ອງເບິ່ງ ຖ່າຍພີ່ນ້ອງເບິ່ງກ່ອນ. ຜັກບວບເຫັນບໍ່ ຈະເອົາຄັນໃດມາຂຶ້ນ. ໂອ້ ເຫັນບໍ່ພີ່ນ້ອງ ລັບຊາບຢູ່ ຊິເອົາຄັນໃດມາກ່າຍເອົາຢູ່. ຫາກະເຄືອບວບ. ປາດໂທ້ ຢູ່ເທິງພຸ້ນບັກຫຼາຍໆໜ່ວຍ ເຮັດຈັ່ງໃດພຸ້ນນະ. ເຫັນບໍ່ ມີແຕ່ບັກບວບຢູ່ເທິງພຸ້ນ. ແຕ່ບັກນ້ອຍລະບໍ່ເປັນວ່າ ເບິ່ງດູ ມີແຕ່ບັກບວບ. ເຈົ້າຄັນໃດມາກ່າຍເອົາກ່ອນ ກ່າຍເກັບໃບກ່ອນ. ປາດໂທ້ ບັກບວບ ມີແຕ່ໜ່ວຍບັກໃຫຍ່ ເກັບໄປໄວ້ ໜຶ້ງກິນ ຕົ້ມກິນ ພີ່ນ້ອງ. ໝາກໄອ້ປົນນີ້ກໍບໍ່ໄດ້ມາເອົານີ້ເດ້ ກອງເອົາຫຍ້າຫຍັງ ຢາມັນ ມີເວລາມາເອົາ ຍັງບໍ່ມີເວລາ. ເກັບໝາກໃບໝາກຕອກກ່ອນ ຊິເອົາຄັນໃດມາຂຶ້ນເອົາຢູ່. ກໍບໍ່ໄດ້ປູກມັນດອກ ໃນມັນຫຼົ່ນລົງແລ້ວມັນກໍເກີດອີກພີ່ນ້ອງ. ບໍ່ແມ່ນຂ້ານ້ອຍປູກມັນດອກ. ປູກຫຍັງ ເພາະວ່າບໍ່ໄດ້ເກັບ ມັນແກ່ຈັ່ງຊີ້ ແລ້ວກໍປະໄວ້ ປະໄວ້ ແລ້ວກໍຫຼົ່ນ ໃນຫຼົ່ນລົງ ແລ້ວກໍເກັບບັກນ້ອຍໆ ກໍໝາກຮາກຂີ້ໄກ່ ເກັບໄປໄວ້ຕູ້ເຢັນກ່ອນ. ເອົາ ເພິ່ນຈິກກະຕ່າກໍບໍ່ຖືກ ອັນນີ້ ໂອ້ຍ ເຕະດັກເຕະຕໍ່ເດ້ພີ່ນ້ອງເອີຍ. ຄັນບໍ່ເກັບເອົາ ມັນແກ່ຫຼາຍ ບັດມັນຫຼົ່ນລົງກໍຫຼາຍກວ່າເກົ່າ. ຄັນວ່າມັນ ຄັນມັນສຸກກໍດີ ກໍນະ. ໄດ້ກໍຄືກັນນັ້ນແຫຼະ ເກັບເອົາເທື່ອເລັກເທື່ອນ້ອຍໄວ້ຊີ້ລະ. ມາຫາອັນນີ້ກໍໄດ້ ມັນໃກ້ຊິເບິດຍາມມັນແລ້ວແຫຼະ ບໍ່ໄດ້ຫົດນະ ຝົນກໍຕົກ ເລັກໆນ້ອຍໆ ນີ້ ກິນດິບແຊບກວ່າເດີພີ່ນ້ອງ. ໝາກຮາກນີ້ ໝາກຮາກຂີ້ໄກ່ນີ້ ກິນດິບ ກິນດິບມັນໄດ້ຂົມດີໆ ເຕັມໝາກ ແລ້ວມັນບໍ່ຂົມຫຶ້ນ ມັນບໍ່ຫຍັງ. ກິນກັບອັນຕຳບັກຫຸ່ງ ກິນກັບປົ່ນກັບຫຍັງ ກິນດິບແຊບກວ່າ. ຄັນເອົາໄປກິນສຸກແລ້ວມັນຢາກຈັ່ງໃດບຸ ຄັນເຮົາບໍ່ມັກສຸກ ຍຳກິນກັບຕຳບັກຫຸ່ງ. ບໍ່ແມ່ນເນາະ ແນມໄປແນມມາບໍ່ໄດ້ເຫັນມັນໃດພີ່ນ້ອງເອີຍ. ໝາກອັນນີ້ກໍໄດ້ ໂອເຄພີ່ນ້ອງ ເອົາຢູ່ດີມີແຮງ ຊິຂຶ້ນເອົາບັກບວບກ່ອນ ພຸ້ນນະ ຫຼາຍຂະໜາດພຸ້ນນະ ຢູ່ເທິງພຸ້ນ. ຢູ່ດີມີແຮງເດີພີ່ນ້ອງເດີ ໂຊກໝານລ່ຳລວຍ. ມາຖ່າຍແຕ່ໃນສວນນີ້ແຫຼະ ບໍ່ນັ້ນບໍ່ນີ້ ສາລີກໍຍັງບໍ່ທັນໄດ້ແກ່ເບິດຫຍັງຢູ່. ບາຍພີ່ນ້ອງ.